ກອງບັນຊາການ ປກສ ເມືອງຊຳເໜືອ ແຂວງຫົວພັນ ຈັດພິທີປະກາດເລື່ອນຊັ້ນໃຫ້ນາຍ ແລະ ພົນຕຳຫຼວດ ຜູ້ທີ່ມີຜົນງານດີເດັ່ນ ແລະ ຄົບມາດຖານເງື່ອນໄຂໃນການເລື່ອນຊັ້ນ ແລະ ໜ້າທີ່ໃໝ່ ໃນວັນທີ 8 ມັງກອນ 2026 ນີ້ ຢູ່ທີ່ສະໂມສອນກອງບັນຊາການ ປກສ ເມືອງຊຳເໜືອ ແຂວງຫົວພັນ ໂດຍເປັນກຽດເຂົ້າຮ່ວມຂອງທ່ານພັນໂທ ສັງທອງ ເຄືອຄຸນນະທຳ ຫົວໜ້າກອງບັນຊາການ ປກສ ເມືອງຊຳເໜືອ, ມີຄະນະພັກກອງບັນຊາການ ພ້ອມດ້ວຍຫົວໜ້າຫ້ອງພະແນກ ແລະ ພະນັກງານນັກຮົບເຂົ້າຮ່ວມ. ໃນພິທີ ທ່ານພັນຕີ ວຽງເພັດ ສິມຄຳສານ ຮອງພະແນກການເມືອງ ໄດ້ຜ່ານຂໍ້ຕົກລົງວ່າດ້ວຍການເລື່ອນຊັ້ນໃຫ້ນາຍ ແລະ ພົນຕຳຫຼວດ ກອງບັນຊາການ ປກສ ເມືອງຊຳເໜືອ ແຂວງຫົວພັນ ທັງໝົດມີແປດສະຫາຍ, ຍິງໜຶ່ງສະຫາຍ. ໃນນີ້ເລື່ອນຊັ້ນສິບເອກຂຶ້ນວ່າທີ່ຮ້ອຍຕີ ສອງສະຫາຍ, ຍິງໜຶ່ງສະຫາຍ. ເລື່ອນຊັ້ນຮ້ອຍຕີຂຶ້ນຊັ້ນຮ້ອຍໂທ ສາມສະຫາຍ. ເລື່ອນຊັ້ນຮ້ອຍໂທຂຶ້ນຊັ້ນຮ້ອຍເອກ ໜຶ່ງສະຫາຍ. ເລື່ອນຊັ້ນຮ້ອຍເອກຂຶ້ນຊັ້ນພັນຕີ ໜຶ່ງສະຫາຍ. ເລື່ອນຊັ້ນພັນຕີຂຶ້ນຊັ້ນພັນໂທ ໜຶ່ງສະຫາຍ. ໃຫ້ກຽດປະດັບຊັ້ນໂດຍທ່ານພັນໂທ ສັງທອງ ເຄືອຄຸນນະທຳ ຫົວໜ້າກອງບັນຊາການ ປກສ ເມືອງຊຳເໜືອ ແຂວງຫົວພັນ. ໃນຕອນທ້າຍຂອງພິທີ ໄດ້ຮັບຟັງຄຳໂອ້ລົມຂອງທ່ານພັນໂທ ສັງທອງ ເຄືອຄຸນນະທຳ ຫົວໜ້າກອງບັນຊາການ ປກສ ເມືອງຊຳເໜືອ ແຂວງຫົວພັນ. ກ່ອນອື່ນ ທ່ານໄດ້ຍ້ອງຍໍຊົມເຊີຍຕໍ່ຜູ້ທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດໜ້າທີ່ວຽກງານໃນໄລຍະຜ່ານມາ ແລະ ຄົບມາດຖານເງື່ອນໄຂ ໄດ້ຮັບໜ້າທີ່ ແລະ ຊັ້ນໃໝ່ໃນຄັ້ງນີ້, ພ້ອມທັງຮຽກຮ້ອງໃຫ້ບັນດາສະຫາຍ ຈົ່ງພ້ອມກັນສຸມໃສ່ຈັດຕັ້ງປະຕິບັດໜ້າທີ່ວຽກງານຢ່າງຕັ້ງໜ້າ ແລະ ຫ້າວຫັນ ເພື່ອພ້ອມກັນເຮັດສຳເລັດໜ້າທີ່ການເມືອງໃນໄລຍະໃໝ່, ຮັບປະກັນໄດ້ຄວາມຮັບຜິດຊອບ, ບຸກບືນເຂັ້ມແຂງໃນການຕອບຕ້ານ, ສະກັດກັ້ນທຸກປາກົດການຫຍໍ້ທໍ້ທີ່ອາດຈະເກີດຂຶ້ນໃນສະເພາະໜ້າ ແລະ ຍາວນານ ໃຫ້ນັບມື້ຫຼຸດນ້ອຍຖອຍລົງ.